ຫ້ຕູ້ສິດຊ່ອຍ ຄືວ່າຄ່າລົດ ແລ້ວກໍຄ່າຕໍ່ບັດ 2000 ກໍພໍ. ອັນນີ້ຢືມບໍ່ ຫຼືຂໍ? ອັນນີ້ຢືມ. FC ເດີ ບໍ່ແມ່ນວ່າຢືມ ບໍ່ແມ່ນວ່າຂໍ ຢືມເພິ່ນ. ໂດຍ. ອັນເລື່ອງມີດອກມີຫຍັງກໍບໍ່ວ່າ ແລ້ວແຕ່ເພິ່ນຊິວ່າເດີ. ຄັນວ່າຢືມ 2000 ເດືອນໜຶ່ງແຫຼະ ເອົາດອກ 10,000 ກໍໄດ້ເນາະ. ໄດ້. ເອົາ ແມ່ເຖົ້າຫົວເລີຍ ທາງຫຼັງ ເມຍກໍຫົວເລີຍ ເມຍກໍໄດ້. ຢ່າຊະ ຄັນດອກຫຼາຍປານນັ້ນ ເຈົ້າບໍ່ໄປກໍຢ່າເຮີ້ຍເອີຍ ເຈົ້າຢູ່ນຳຂ້ອຍນີ້ແລ້ວ ມີພິກກໍກິນພິກ ມີເກືອກໍກິນເກືອ ຄັນບໍ່ມີທັງພິກທັງເກືອເດ້ຊະ ກິນນ້ຳ. ເອົາໄປບໍ່ແມ່ນວ່າຊິເອົາໄປຫຼິ້ນ ເອົາໄປທ່ຽວ ຢືມແບບນັ້ນ ຄືວ່າຄິດວ່າແບບນັ້ນຫັ້ນ ຜູ້ຂ້າບໍ່ຢືມດອກ. ໂດຍ. ກໍຍ້ອນວ່າຢາກເອົາໄປຫາເງິນຫາທອງມາຕໍ່ທາງນີ້ ມາເສີມທາງນີ້. ແຕ່ວ່າຕອນນີ້ນີ້ບໍ່ມີ ເບິດແລ້ວ ເງິນໄດ້ ເບິດແລ້ວ ເງິນໄດ້ມາ ຕອນໄດ້ມານີ້ກໍບໍ່ແມ່ນວ່າບໍ່ໄດ້ ໄດ້. ກາບທັກທາຍສະບາຍດີ ແລະ ສະຫວັດດີເດີ FC ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງ. ພົບພໍ້ກັນຄລິບທີສອງເດີພີ່ນ້ອງ. ຕອນນີ້ກໍຍັງຢູ່ເຮືອນຂອງນ້ອງມະນາວຄືເກົ່າພີ່ນ້ອງເອີຍ. ສຳລັບຄລິບນີ້ພີ່ນ້ອງເອີຍເນາະ ກະຊິມາຖາມພີ່ນ້ອງເອີຍເນາະ ອ້າຍເຈັດມະນີພີ່ນ້ອງເອີຍ ເພາະວ່າເພິ່ນຊິເດີນທາງກັບແລ້ວມື້ອື່ນເນາະ ເພິ່ນຊິເດີນທາງກັບກຸງເທບ ຫຼືວ່າໄປຫາເງິນຫາຄຳ ແລະ ເປັນຈັ່ງໃດເນາະ ກະຄືຊິຂັດຂ້ອງເນາະ ທາງດ້ານການເງິນນັ້ນແຫຼະພີ່ນ້ອງເອີຍ ເວົ້າຊັ້ນຊະ ເພາະວ່າກະເປັນຕາລຸໂຕນເພິ່ນເນາະພີ່ນ້ອງ ເປັນຕາລຸໂຕນເພິ່ນ. ມື້ວານນີ້ເພິ່ນຄືຊິບໍ່ກ້າເວົ້າຕໍ່ໜ້າກ້ອງເນາະ ຕໍ່ໜ້າກ້ອງ ສິ່ງທີ່ເພິ່ນບໍ່ກ້າເວົ້າ ເພິ່ນກະຄືຕຸສິດເວົ້າຄລິບມື້ວານນີ້ແຫຼະ ເພິ່ນຢືມກະຢືມຢູ່ຫຼັງກ້ອງໄດ໋ພີ່ນ້ອງເນາະ ຢືມຢູ່ຫຼັງກ້ອງ. ຕຸສິດເຂົ້າໃຈເນາະ ຄວາມຮູ້ສຶກຄວາມຄິດເພິ່ນຕອນນັ້ນເຂົ້າໃຈເລີຍ ເພາະວ່າລູກຜູ້ຊາຍຄືກັນເນາະ. ຈັກອັນໃດນ້ອງມະນາວກໍເປັນຄົນຂອງສັງຄົມ ຂອງຜູ້ຫຼັກຜູ້ໃຫຍ່. ອັນນີ້ອ້າຍເກດມະນີມາທັງທີຊິເມືອ ກໍບໍ່ມີຮອດເງິນຄ່າລົດເມືອພີ່ນ້ອງ. ອັນນີ້ຂໍເວົ້າຕົງໆໃນຄລິບນີ້ເດີພີ່ນ້ອງເດີ ຖ້າຜິດພາດປະການໃດກໍຂໍໂທດຂໍອະໄພເນາະ. ກະລາວກໍຄືຊິບໍ່ກ້າຢືມ ບໍ່ກ້າຢືມ ຫຼືເວົ້ານຳຕຸສິດຕໍ່ໜ້າກ້ອງດອກ ເພາະວ່າຢ້ານຫຼາຍໆຄົນຄິດໄປຕ່າງໆນານາພີ່ນ້ອງເອີຍເນາະ. ຢ້ານຄິດໄປຄົນລະແບບເນາະ. ລາວກໍຢ້ານ FC ຄິດວ່າເອົາມາເທື່ອດຽວ ເງິນຊິເມືອທຳງອກທຳງານ ກໍຄືຕ້ອງໄດ້ຢືມ ສະແດງວ່າເປັນຄົນອັນບໍ່ມີຫຍັງຕົວະນີ້ຊີ້ນາພີ່ນ້ອງເອີຍເນາະ. ແຕ່ຕຸສິດ ຄືຕຸສິດເວົ້າ ຕຸສິດມອງເບິ່ງຂ້າມຕົວນັ້ນໄປເລີຍວ່າ ການທີ່ວ່າລາວຢືມເນາະ ຄົນເຮົານະ ຖ້າຢືມໄປແລ້ວ ເຮົາເບິ່ງຈຸດປະສົງວ່າເງິນທີ່ຢືມໄປນະ ເຂົາເອົາໄປໃສເນາະ. ຄືອ້າຍເກດລາວຢືມ ລາວຢາກຢືມໄປທຳງານພີ່ນ້ອງ ລາວຊິເດີນທາງໄປທຳງານ ໄປຫາເງິນເນາະ ໄປຫາເງິນຍ້ອນຫຍັງ? ຍ້ອນຄອບຄົວທຸກຍາກ ຄືລາວເວົ້າຫັ້ນແຫຼະ ຍ້ອນຢາກໄດ້ລູກໄດ້ເມຍແລ້ວເນາະ. ຄົນຢາກໄດ້ລູກໄດ້ເມຍແຫຼະ ຂີ້ຄ້ານນະ ເອົາກັນໄປກໍໄດ້ປະກັນຄືເກົ່າພີ່ນ້ອງ. ຖ້າວ່າຄົນດຸໝັ່ນເອົາເມຍໄປກໍຊິກຸ້ມລູກກຸ້ມເມຍເນາະ ກໍຊິກຸ້ມລູກກຸ້ມເມຍ ກໍຊິໄດ້ຢູ່ນຳກັນເຫິງ ແຕ່ຍັງໄຄກວ່າຄົນຂີ້ຄ້ານຫັ້ນນາ. ຕຸສິດເບິ່ງວ່າການທີ່ຢືມໄປມັນຕ່າງກັນເນາະ. ຖ້າຢືມໄປຊື້ໂທລະສັບບໍ ຢືມໄປຊື້ກິນບໍ ຢືມໄປຊື້ເຫຼົ້າຊື້ເບຍບໍ ມັນກໍອີກກໍລະນີໜຶ່ງພີ່ນ້ອງ. ມັນກໍອີກກໍລະນີໜຶ່ງ ຖ້າຢືມໄປໃນທາງທີ່ບໍ່ດີ ຫຼືວ່າໃນທາງທີ່ບໍ່ມີປະໂຫຍດ ເຮົາກໍເບິ່ງໃໝ່ແລ້ວບາດນີ້ ເຮົາກໍເບິ່ງຕ່າງແລ້ວ ເບິ່ງໃໝ່ວ່າ ເອົ້າ ຄືຢືມໄປແບບນີ້ ມັນກະ ໜຶ່ງ ເຮົາກະບໍ່ໃຫ້ກໍໄດ້ ສອງມາ ເຮົາກະເບິ່ງວ່າຄົນຜູ້ນີ້ບໍ່ແມ່ນແຫຼະ ບໍ່ຄືແຫຼະເນາະ. ອັນນີ້ເຮົາເບິ່ງເຫດຜົນເນາະ ກໍຄືວ່າ ໜຶ່ງ ອ້າຍເພິ່ນລາວມານີ້ຫຼາຍມື້ແລ້ວພີ່ນ້ອງ ມັນຊິເຂົ້າ 2 ອາທິດແລ້ວ ບັດນີ້ເງິນຄຳບໍ່ໄດ້ຫາເນາະ ມາມີແຕ່ເຮັດວຽກ ແລ້ວກໍຊື້ນັ້ນຊື້ນີ້ເຂົ້າຄອບຄົວເນາະ ບໍ່ຈັກຝາກມາໃຫ້ເມຍແດ່. ແຕ່ຄວາມດີລາວກໍຫຼາຍຢູ່ພີ່ນ້ອງ ຊື້ງົວຊື້ຫຍັງຫັ້ນເດ້ ກໍຝາກເງິນຝາກຄຳໃຫ້ເມຍໃຊ້ ແລ້ວກໍອັນເອົາເງິນດຸດໄຮ່ດຸດນາເດ້ເນາະ ກໍຍັງມີຢູ່ຫັ້ນແຫຼະພີ່ນ້ອງເອີຍເນາະ. ຍັງວ່າເລີຍຕຸສິດກໍຄິດວ່າ ຕຸສິດມີຄວາມສາມາດທີ່ຊ່ວຍລາວໄດ້ຢູ່ດອກພີ່ນ້ອງເອີຍເນາະ. ແລ້ວກະວິນາທີມື້ວານນີ້ ຕຸສິດເບິ່ງຊີ້ນະ ອ້າຍເກດມະນີ ທີ່ວ່າລາວຂໍຢືມເງິນນັ້ນພີ່ນ້ອງ ຖ້າຢືມໄປໃນຄລິບເນາະ ກະຊິເບິ່ງວ່າລາວນີ້ໄດ້ຄືບຊິເອົາສອກ ຢາກໃຫ້ຜູ້ຫຼັກຜູ້ໃຫຍ່ນີ້ຊ່ອຍຫັ້ນນະ ແຕ່ວ່າລາວບໍ່ຢາກໃຫ້ເຮັດຮອດຄລິບພຸ້ນດອກພີ່ນ້ອງເນາະ. ແຕ່ວ່າຕຸສິດນີ້ຄືໄຕ່ຕອງເບິ່ງວ່າ ມັນກໍບໍ່ແມ່ນເລື່ອງທີ່ໜ້າອາຍເນາະ ແລ້ວກໍມັນເປັນເລື່ອງຄວນທີ່ຈະໃຫ້ຜູ້ຫຼັກຜູ້ໃຫຍ່ຮູ້ນຳ. ບາງທີຜູ້ຫຼັກຜູ້ໃຫຍ່ບາງທ່ານ ເພິ່ນກໍຢາກຊ່ອຍ ເພື່ອບໍ່ຢາກໃຫ້ຄິດຫຼາຍ ບັດໄປທຳງານບັດຍັງເປັນໜີ້ເປັນສິນ ບໍ່ຈັກຢາກຝາກເງິນໃຫ້ລູກໃຫ້ເມຍແດ່ ແລ້ວກໍບໍ່ຈັກຢາກໃຊ້ໜີ້ແດ່ເນາະ ຢ້ານມີຄວາມອຸກໃຈ ບໍ່ຈັກຢ້ານເມຍບໍ່ຮັກບໍ່ມັກ ແມ່ເຖົ້າບໍ່ມັກບໍ່ຮັກແດ່ໄດ໋ບາດນີ້ ຢ້ານວ່າລູກເຂີຍກໍບໍ່ມີເງິນມີຄຳ ເພາະວ່າຄິດຫຼາຍອັນຫຼາຍແນວເນາະ ໃນສ່ວນທີ່ເປັນລູກຜູ້ຊາຍ. ແຕ່ຕຸສິດເຊື່ອວ່າແມ່ເຖົ້າລາວຄືຊິບໍ່ໄດ້ຄິດແບບນັ້ນເນາະ ຢາກໃຫ້ຄິດວ່າບໍ່ມີກະຫາເອົາ ຢ່າມັນເນາະ ລູກເຂີຍກະດຸໝັ່ນຢູ່ ເຮັດໄດ້ຊະພີ່ນ້ອງ ມັກຮັກກັນໄດ້ເດ້ເນາະ. ເອົາ ດຽວຊິຖາມອ້າຍເກດມະນີເນາະ ຈາກປາກນຳ ຖາມອ້າຍເກດຈາກປາກເນາະ ໃຫ້ທຸກຄົນໄດ້ຟັງນຳກັນ. ຈັກໜ້ອຍ FC ຊິວ່າໃສ ຄືບໍ່ໄດ້ຍິນອ້າຍເກດເວົ້າ ຕຸສິດຄືອອກໄປເວົ້າຜູ້ດຽວຫັ້ນນະພີ່ນ້ອງ. ຈັກໜ້ອຍບໍ່ມີຫຼັກຖານ ຊິວ່າຂ້ອຍນີ້ເວົ້າເອົາເອີເອົາເນາະ ທຸກຄົນ. ດຽວຕຸສິດຊິພາໄປຊົມເນາະ ແລ້ວກໍໄປລົມນຳກັນ. ແຕ່ກ່ອນອື່ນຊິໄປເບິ່ງວ່າເພິ່ນເຮັດຫຍັງແດ່ເນາະ ອ້າຍເກດເນາະ. ກິນ ເຫັນສອງມືອັນຄົມຢູ່ໄວໆໆຢູ່ເນາະ ອັນກໍພາຍເຮືອ. ເອົາ ສະບາຍດີເດີ ຍາແມ່ຂອງອັນນ່າ ອ້າຍເກດ ເພິ່ນເອີ້ນຍາແມ່ເດ້ ຍາແມ່ຍານາງບໍ່ ເພິ່ນເອີ້ນ. 12 ເຈົ້າແມ່ເດ້ ເຈົ້າແມ່ ເຈົ້າແມ່. ສະບາຍດີເດີ ອ້າຍເກດເດີ. ສະບາຍດີ ສະບາຍດີເດີ ທາງຜູ້ ທາງແມ່ເຖົ້າເພິ່ນຍັງຄາມັດຊີ້ນຢູ່ພີ່ນ້ອງ. ມ້ຽນເນາະ ມີຊີ້ນໝູນຳເດີ ຊີ້ນໝູກໍຊອຍໄວ້ ມ້ຽນໄວ້ກໍໄດ້. ອັນນີ້ບໍ່ ຫີນໄປຊື້ມື້ນະ? ແມ່ນ. ຜ້າກໍຊື້ໃໝ່ ຜ້າເກົ່າ. ໂອ້ ຢາກຄືໃໝ່ເນາະບັດນີ້ ເຮັດໃຫ້ຄືໃໝ່. ຕອນມານັ້ນພັນຊີ້ນກໍຮອດບໍ່ຂາດ. ເອີຍ ທີນີ້ມີແປະໃສ່ນີ້ ຍັງບໍ່ທັນນີ້ເລີຍນະ ຂາດແບບນີ້. ແມ່ເຖົ້າກໍຖ້າໄດ້ລູກເຂີຍເນາະ ຜ້າເພິ່ນກໍໄດ້. ເຫັນບໍ່ ມັນກໍມີການປ່ຽນແປງແບບນີ້ແຫຼະນີ້. ເບິດເຮືອນມີພ້າເທົ່າສອງດວງນີ້ບໍ່? ຢູ່ນາມີຢູ່ບໍ່? ຢູ່ນາ ຢູ່ໜຶ່ງປານນາ. ພ້າໃຫຍ່ຢູ່ບໍ່? ສ່ຳນີ້ແຫຼະ. ຫີນເພັດບໍ່ ເຂົາເອີ້ນນີ້ນະ ຫີນເພັດ. ດຽວໃຫ້ອ້າຍເກດມະນີພັກກ່ອນ ພີ່ນ້ອງເອີຍເນາະ. ແລ້ວເດີ ແລ້ວມານັ່ງຢູ່ພີ້ເດີ ຢ່າພາກັນຢູ່ຫຼາຍເດ້ ຄຶ້ມລົງເລີຍເດ້ຫັ້ນນະ. ເອົາ ອັນນີ້ໄມ້ຕັ້ງແຕ່ສະໄໝມະນາວ ທາງລົງເພິ່ນເດ້ ຫົວຂັ້ນໄດລົງເພິ່ນເດ້ທາງນີ້ນະ ເພິ່ນບໍ່ໄດ້ຢາກລົງເດ້ທາງນີ້ ມັນຊ້າເພິ່ນວ່າ. ບ່ອນນີ້ກໍເຄີຍລົງບໍ່ ບ່ອນນີ້ກໍ? ລົງບ່ອນ ລົງ ລົງນອນ ນອນແລ້ວກິ້ງລົງເລີຍ ປູ້ ບິນລົງເລີຍບໍ່ມະນາວ? ຄຳໂບຮານເພິ່ນກ່າວໄວ້ວ່າ ຜູ້ຊາຍຜູ້ໃດຂົນຜ້າຂົນຂວັນເຂົ້ານັ້ນ ຄົນຢ້ານເມຍ. ໂອ້ ກໍແມ່ນຂອງເພິ່ນ ຢ້ານເມຍເນາະ. ຍິ້ມເປີ້ຍນະ. ອ່ະ ສະບາຍດີ ສະບາຍດີເນາະ. ອ້າວ ພີ່ນ້ອງເອີຍ ຕໍ່ກັນອີກໜ້ອຍໜຶ່ງ. ອ້າຍເກດເພິ່ນກໍຊິໄປຫາເງິນຫາຄຳເລີຍເດ້ບາດນີ້. ເຂົ້າເລື່ອງເລີຍໄດ໋ເນາະ ບໍ່ອ້ອມບໍ່ຄ້ອມໄດ໋ເນາະ ບໍ່ອ້ອມຄ້ອມແລ້ວບາດນີ້. ເປີດເລີຍ. ອັນ ຫຼັງຈາກປິດກ້ອງເມື່ອວານນີ້ໂລດ ເປັນຈັ່ງໃດ ຄືຂໍຄວາມຊ່ວຍເຫຼືອນຳຂ້ອຍບໍ່? ຂໍຄວາມຊ່ວຍເຫຼືອນຳເຈົ້ານັ້ນແຫຼະ. ເອົາ ກໍບໍ່ຕ້ອງໃຫ້ອາຍ ຫຼືວ່າໃຫ້ຢ້ານເນາະ ເວົ້າສູ່ FC ຟັງເບິ່ງ. ບໍ່ອາຍ ມີເລື່ອງກຸ້ມໃຈຫຍັງ ຄືໃຫ້ຂ້ອຍຊ່ອຍ ໃຫ້ຕູ້ສິດຊ່ອຍ ຄືວ່າຄ່າລົດ ແລ້ວກໍຄ່າຕໍ່ບັດ 2,000 ກໍພໍ. ອັນນີ້ຢືມບໍ່ ຫຼືຂໍ? ອັນນີ້ຢືມ. FC ເດີ ບໍ່ແມ່ນວ່າຢືມ ບໍ່ແມ່ນວ່າຂໍ ຢືມເພິ່ນ. ໂດຍ ອັນເລື່ອງມີດອກມີຫຍັງກໍບໍ່ວ່າ ແລ້ວແຕ່ເພິ່ນຊິວ່າເດີ. ຄັນວ່າຢືມ 2,000 ເດືອນໜຶ່ງແຫຼະ ເອົາດອກ 10,000 ກໍໄດ້ເນາະ. ໄດ້. ເອົາ ແມ່ເຖົ້າຫົວເລີຍ ທາງຫຼັງ ເມຍກໍຫົວເລີຍ ເມຍກໍໄດ້. ຢ່າຊະ ຄັນດອກຫຼາຍປານນັ້ນ ເຈົ້າບໍ່ໄປກໍຢ່າເຮີ້ຍເອີຍ ເຈົ້າຢູ່ນຳຂ້ອຍນີ້ແລ້ວ ມີພິກກໍກິນພິກ ມີເກືອກໍກິນເກືອ. ຄັນບໍ່ມີທັງພິກທັງເກືອເດ້ຊະ ກິນນ້ຳ. ເອົາຕໍ່ອີກເນາະ ເລື່ອງດອກກໍບໍ່ວ່າກັນ ດຽວເປັນແນວໃດຕໍ່ບາດນີ້? ເອົາໄປບໍ່ແມ່ນວ່າຊິເອົາໄປຫຼິ້ນ ເອົາໄປທ່ຽວ ຢືມແບບນັ້ນ ຄືວ່າຄິດວ່າແບບນັ້ນຫັ້ນ ຜູ້ຂ້າບໍ່ຢືມດອກ. ໂດຍ ກໍຍ້ອນວ່າຢາກເອົາໄປຫາເງິນຫາທອງມາຕໍ່ທາງນີ້ ມາເສີມທາງນີ້. ແຕ່ວ່າຕອນນີ້ນີ້ບໍ່ມີ ເບິດແລ້ວ ເງິນໄດ້ ເບິດແລ້ວ ເງິນໄດ້ມາ ຕອນໄດ້ມານີ້ກໍບໍ່ແມ່ນວ່າບໍ່ໄດ້ ໄດ້ເງິນມາ 12,000 12,000 ແມ່ນ ແຕ່ວ່າກໍມາກໍໃຫ້ແມ່ໃຊ້ ໃຫ້ເມຍໃຊ້ ແລ້ວກໍຊື້ນັ້ນຊື້ນີ້ ແມ່ນ ແລ້ວກໍຄ່າລົດພາເພິ່ນເມືອບ້ານ ທັງໄປທັງມາກໍ 2,000 ພໍດີ ພໍດີເບິດກັບເງິນເມືອບ້ານນັ້ນລະ ເນາະ. ເອົາ FC ຟັງນຳກັນເດີ ຈັກໜ້ອຍວ່າ ຊິວ່າຕູ້ສິດນີ້ແຕ່ງເລື່ອງບໍ່ ເວົ້າເອົາເອງບໍ່ ຄືອ້າຍເກດຄືບໍ່ໄດ້ເວົ້າໃນຄລິບບາດນີ້ ແລ້ວເປັນຫຍັງຄືບໍ່ເວົ້າຕອນຖ່າຍຄລິບ? ຄວາມຮູ້ສຶກຕອນນັ້ນຄິດຫຍັງຢູ່? ຕອນນັ້ນບໍ? ກໍຄິດບໍ່ທັນ ຄິດບໍ່ທັນ ແມ່ນ ຄິດບໍ່ທັນ ກັບຄິດ ວ່າງ່າຍໆວ່າຄິດຢ້ານ FC ວ່າໃຫ້ຫັ້ນແຫຼະເນາະ. ບໍ່ຄິດເລີຍ ບໍ່ຄິດບໍ່? ບໍ່ຄິດ ຄິດບໍ່ທັນ ກໍຄິດບໍ່ທັນຊື່ໆ ຢ້ານວ່າ ຄິດວ່າຫາກໍມາຫາລູກຫາເມຍໂລດ ຍັງບໍ່ແຕ່ງບໍ່ຂໍຊ້ຳມາຢືມເງິນແລ້ວຊີ້ນະ. ແບບນັ້ນກໍໜ້ອຍໜຶ່ງ ກໍນັ່ງຄິດຢູ່ດອກ ແບບຄັນຄິດເວົ້າໄປແບບນັ້ນກໍໜ້ອຍໜຶ່ງ ຄິດວ່າບໍ່ມີບັນຫາດອກແນວນັ້ນ ຄິດແຕ່ວ່າ ໂອ້ຍ ລືມເວົ້າ ລືມເວົ້າ ສູ່ FC ຫຼືວ່າສູ່ຜູ້ຫຼັກຜູ້ໃຫຍ່ເພິ່ນຟັງ ລືມ ຄືລາວບໍ່ໄດ້ ເວົ້າວ່າ ຕຸສິດເອີຍ ໃຫ້ຊ່ອຍຖ່າຍຄລິບ ແລ້ວເວົ້ານຳຜູ້ໃຫຍ່ ຂໍເງິນໃຫ້ແດ່ ບໍ່ມີເງິນຄ່າລົດເມືອ. ລາວບໍ່ໄດ້ເວົ້າແນວນັ້ນໃດ໋ ພີ່ນ້ອງເອີຍ. ລາວບໍ່ໄດ້ເວົ້າແນວນັ້ນ ລາວເວົ້າວ່າ ຊ່ອຍແດ່ ຂໍຢືມເງິນແດ່ ຈັກ 2000 ເພື່ອວ່າຊິຈ້າງຄ່າລົດເມືອທຳງານ ແລະຊິຝາກມາໃຫ້ ເງິນເດືອນອອກແລ້ວຊິຝາກມາໃຫ້ ດອກບົງດອກເບ້ຍກະອັນນັ້ນດອກ ເພິ່ນວ່າ ແຕ່ຊິໃຫ້ດອກ ແຕ່ວ່າຄັນວ່າໄດ້ຊ່ອຍແລ້ວກໍບໍ່ຄຶດດອກ ດອກບົງດອກເບ້ຍນະເນາະ. ພີ່ນ້ອງເອີຍເນາະ ເອົາ ທຸກຄົນໄດ້ຍິນນຳກັນແບບນັ້ນແລ້ວເນາະ ແລະຖືວ່າຄຶດອຸກໃຈນຳເລື່ອງນີ້ເນາະ ດຽວນີ້ເນາະ. ແມ່ນ. ບໍ່ຂາຍງົວບໍ່? ບໍ່ຂາຍແລ້ວ. ບໍ່ຂາຍ ມານາວບໍ່ຢາກໃຫ້ຂາຍປານໃດ. ມາກໍຊື້ ມາກໍຊື້. ເອົາ ແລະອ້າຍເກດມະນີນີ້ຄິດວ່າຂ້ອຍມີຄວາມສາມາດຊ່ອຍໄດ້ເນາະ. ແມ່ນ. ເຈົ້າກໍເຊື່ອຂ້ອຍ. ເຊື່ອ. ມານາວບໍ່ຢ້ານອ້າຍເກດໄປເລີຍບໍ່? ຢ້ານຢູ່. ຍັງຢ້ານຢູ່. ຢ້ານຢູ່. ຫາກຈື່ແລ້ວວ່າເຮືອນລາວ ບ້ານເມືອງລາວ? ບໍ່ຈື່ປານໃດ. ເອົາແລ້ວ ຊິນຳແນວໃດສາບາດນີ້? ຊື່ບ້ານໄດ້ຈື່ຢູ່ບໍ່? ຊື່ບ້ານຊື່ເມືອງ? ບໍ່ຈື່. ແນ່ ເມືອຈະຊື່ສາກີນີ້ ເມືອງໂພນທອງ. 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 ບ້ານໄຜ່ລ້ອມ ແຂວງຈຳປາສັກ. ຢ່າໄປເວົ້າໄດ້ແຂວງປາກເຊ ຊ່ຳບໍ່ວ່າໄດ້ແຂວງອັນທ່າແຂກນັ້ນແຫຼ້ວ ທ່າແຂກ ເມືອງ ປາກເຊກໍຂຶ້ນກັບຈຳປາສັກຄືເກົ່າ. ງົວບໍ່ຂາຍເນາະ? ບໍ່ຂາຍ. ມີແຕ່ເພິ່ນຊິຊື້ຕື່ມ. ເພິ່ນຊິຊື້ຕື່ມ. ແຕ່ຄະແນນວ່າຂ້ອຍຊ່ອຍແລ້ວ ອ້າຍເກດງຽບເລີຍ ຂ້ອຍມາຍຶດງົວເນາະ. ເອົາ ພີ່ນ້ອງເອີຍເນາະ ເພິ່ນຊິໃຫ້ຍຶດງົວເດີ. ເອົາ ຄືວ່າເອົາລົດຖີບ ຍົກລົດຖີບໃຫ້ບໍ່? ຈະໃຫ້ລົດ ໂອ້ ບໍ່ເອົາແລ້ວລົດຖີບ ຂ້ອຍເອົາງົວແລ້ວ ຂ້ອຍບໍ່ມີງົວ. ນ້ອງມະນາວຊິເອົາລົດຖີບເປັນຫຼັກຄ້ຳປະກັນໃຫ້ຜົວເດີ ພີ່ນ້ອງເດີ ຄັນລົດເພິ່ນ ຄົນບັດຮ່ຳໄຮແຕ່ເກົ່າເດ້ ພີ່ນ້ອງ ຮ່ຳໄຮກໍຄືວ່າປະຢັດ ແລ້ວກໍຮັກສານະ ພີ່ນ້ອງເອີຍເນາະ ບໍ່ເຄີຍມີເຮີ້ຍ. ເອົາ ຖ້າລໍລຸ້ນຟັງຂ່າວມາແຕ່ນາມື້ແລງເນາະ. ແມ່ນ. ເພາະວ່າມື້ອື່ນຊິເມືອແລ້ວເດ້ ລໍລຸ້ນວ່າຂ້ອຍຊິຊ່ອຍໄດ້ຫຼືບໍ່ໄດ້. ມື້ອື່ນເນາະ ຕອນເຊົ້າກໍຍັງຊິໄດ້ອອກເມືອນາຢູ່. ເມືອນາເນາະ. ເມືອນາກ່ອນ ຕ້ອງຕອນບ່າຍໆ. ບ່າຍກໍບໍ່ໃຫ້ບ່າຍໄດ໋ ທ່ຽງ. ທ່ຽງກໍໄດ້. ທ່ຽງເດີ ປະມານ ຫຼືວ່າກິນເຂົ້າທ່ຽງແລ້ວ ວ່າຊັ້ນຊະ ແລ້ວຍ່າງຂຶ້ນໄປຫາຂ້ອຍໂລດ ເພາະວ່າຂ້ອຍໄປສົ່ງເຈົ້າແລ້ວ ແລ້ວຂ້ອຍຊິແວ່ວຽກຢູ່ທະນາຄານອີກ ພີ່ນ້ອງເອີຍເນາະ ມີວຽກຢູ່ທະນາຄານໜ້ອຍໜຶ່ງ ເພາະວ່າເພື່ອອ້າຍເກດຊິຂຶ້ນລົດ ແລ້ວກໍໄປຊື້ຕົວຊື້ຫຍັງ. ຊິຂຶ້ນລົດຈັກໂມງ? ກະວ່າຂຶ້ນລົດຢູ່ ບຂສ ໄປກຸງເທບຫັ້ນນະ. ທັນຖ້ຽວໜຶ່ງກໍຂຶ້ນຖ້ຽວໜຶ່ງໂລດແຫຼະ. ເຂົາຊິອອກຈັກໂມງ? ທຸ່ມໜຶ່ງບໍ່ ຫຼືວ່າ 6 ໂມງ? 6 ໂມງ. 6 ໂມງ ຮອດພຸ້ນກໍຍັງບໍ່ແຈ້ງດອກເນາະ. ແຈ້ງໃດ໋. ແຈ້ງບໍ່? ກໍຊິປະມານ ກໍຊ່ຳວ່າແຈ້ງນັ້ນແຫຼະ ຕີ 5 ແລ້ວເຮັດແນວໃດຕໍ່ລົດບັດນີ້? ແທັກຊີບໍ່? ແທັກຊີກໍໄດ້ ນັ່ງລົດຕູ້ໄປກໍໄດ້ ຕໍ່ຈາກໝໍຊິດໄປບ່ອນນີ້. ມັນຊິຖືກກວ່າລົດແທັກຊີເນາະ. ລົດຕູ້ຖືກກວ່າແທັກຊີ. ແທັກຊີບັດຜູ້ດຽວເດ້ ເຂົາໄປສົ່ງເຈົ້າໂລດ. ແມ່ນ. ລົດຕູ້ມັນເປັນລົດສາຍທາງເນາະ. ຕອນຂ້ອຍມາ ນັ່ງລົດຢູ່ໜ້າບໍລິສັດມາລົງໝໍຊິດນີ້ກໍ 220 ບາດ ຄ່າລົດ. ນັ່ງແທັກຊີນະ ແຕ່ວ່າລົດຕູ້ນີ້ກໍອາດຊິບໍ່ເຖິງ. ເອົາເນາະ. ກໍຂໍໃຫ້ໂຊກດີມີໄຊເນາະ ໃຫ້ໄດ້ຄືຄິດໄວ້ ວ່າຊັ້ນຊະ. ຕັ້ງໃຈຫາເງິນຫາຄຳເນາະ. ຄົນຮັກຄົນແພງເຮົາກໍຫຼາຍ ຄົນຖ້າດູຖູກ ຖ້າຢຽບຢ່ຳກໍມີຄືກັນໄດ໋ ຄັນເຈົ້າພາດ. ມີ ຄັນວ່າເຈົ້າບໍ່ຕັ້ງມົກຕັ້ງໃຈ ວ່າຊັ້ນຊະ. ໝ່ອງໃດມີຄົນຮັກ ໝ່ອງນັ້ນຕ້ອງມີຄົນຊັງຄືກັນ ແມ່ນບໍ່? ແມ່ນ. ແຕ່ວ່າບໍ່ຄິດ ເຮົາບໍ່ຄິດ ເຮົາບໍ່ເກັບມາ ຜູ້ໃດຊັງເຮົາ ແມ່ນ ຜູ້ໃດແພງເຮົາແຫຼະ ເຮົາຈັ່ງຈື່ໄວ້ ຈື່ໄວ້ ຜູ້ໃດຊັງກໍຈື່ໄວ້ຢູ່ໃດ ຈື່ໄວ້ ເຮົາບໍ່ໄປໃກ້ເຂົາ ບໍ່ວຸ່ນວາຍກັນ ໄປຊັງກັນຢູ່ເດ້ ຕ່າງຄົນຕ່າງຫາກິນ ເຈົ້ານາຍຢູ່ໃກ້ກັນ ຫ້ວຍ ມຶງກູຖູກະປັ້ນພວດປາກກັນແຫຼະເນາະ. ມີແຕ່ແບບຊັ້ນແຫຼະ ເຊີຍໆຢູ່ ເຮົາກໍໄດ້ ເຮົາກໍເຮັດໜ້າທີ່ເຮົາ. ມະນາວນີ້ບໍ່ມີເງິນຄ່າລົດໃຫ້ຜົວບໍ່? ບໍ່ມີ. ບໍ່ມີເນາະ ພີ່ນ້ອງເອີຍເນາະ. ຄືຜົວບໍ່ມີກໍບໍ່ມີຄືກັນນະ. ກໍມີແຕ່ຜົວນີ້ໃຫ້ເນາະ. ໃຫ້ກໍໃຫ້ ມັນກໍເປັນແປເປັນຊັບສິນເບິດເລີຍເດ້ພີ່ນ້ອງ ເປັນງົວບໍ່ ຫຼຸດໄຮ່ຫຼຸດນາ ກໍຝາກມາຊື້ຢູ່ຊື້ກິນ ແລ້ວມັນກໍລົງທ້ອງເບິດເລີຍເນາະ. ແມ່ນ. ມາຖ້າເບິ່ງຄລິບມື້ແລງເນາະ ວ່າຕຸສິດຊິໄປຊອກປຸ້ນຢູ່ທາງໃດໄດ້ ຕຸສິດກໍຄິດກ່ອນພີ່ນ້ອງເອີຍ. ເງິນ 2,000 ມັນກໍບໍ່ແມ່ນນ້ອຍໄດ໋ ເປັນເງິນກີບນີ້ເກືອບລ້ານສີ່ ເວົ້າງ່າຍໆວ່າ ເຮົາໄລ່ວ່າ 680,000 ຕໍ່ 1,000 ບາດ ເຫຼືອ 20,000 ຮອດ 700,000 ກໍໄລ່ສຳວ່າ 1,400,000. ເອົາເປັນເງິນບາດບໍ່? ເອົາເປັນເງິນບາດ. ເອົາເປັນເງິນບາດ. ແມ່ນ. ເງິນກີບມີຕິດຖົງຢູ່ບໍ່ດຽວນີ້? ມີ 2,000. 2,000 ກີບ ເພາະວ່າຕ້ອງ ບາງທີບັດຊິຂຶ້ນລົດຢູ່ໄທ ຢູ່ຝັ່ງລາວເຮົາຢ້ານວ່າໃຊ້ເງິນກີບ ໄດ້ຢູ່ ເງິນບາດເພິ່ນກໍເອົາ. ເງິນບາດເພິ່ນກໍເອົາ ເພິ່ນກໍເອົາ ເພິ່ນມີດອກ ປີ້ເດ້ ຊິຊື້ປີ້ຂຶ້ນລົດ ລົດເມເດ້. ແມ່ນ. ເຮົາຕ້ອງຊື້ປີ້ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ຟັງນຳກັນແບບນີ້ເນາະ ຖືວ່າແລ້ວແຕ່ທຸກຄົນຊິຄິດ ແຕ່ລະມຸມມອງເດີ ແຕ່ວ່າຕຸສິດເປັນຄົນທີ່ເວົ້າແຕ່ເລື່ອງຈິງເນາະ ບໍ່ຢາກປິດບັງ ບໍ່ຢາກປິດອຳ ເວົ້າແຕ່ເລື່ອງຈິງ. ສ່ວນທີ່ວ່າດີ ຊົ່ວ ຂາວ ດຳ ຫຼືວ່າແບບໃດແຫຼະ ໃຫ້ FC ໃຫ້ພໍ່ແມ່ຜູ້ຫຼັກຜູ້ໃຫຍ່ຕັດສິນກັນເອົາເອງເນາະ. ບໍ່ຊ່າງຊິເວົ້າ ບໍ່ຊ່າງຊິຍ້ອງ ຕຸສິດກະເຄີຍຍ້ອງແລ້ວ ຍ້ອງຫຼາຍໆຄົນນີ້ ຍ້ອງແລ້ວມັນບໍ່ເປັນຄືເຮົາຍ້ອງ ບໍ່ເປັນຄືເຮົາເວົ້າ ເຮົາກໍເສຍໃຈນຳຫຼັງ. ແຕ່ໃຫ້ຕັດສິນເອງ ແລ້ວກໍໃຫ້ເວລາເປັນເຄື່ອງພິສູດ ເປັນຄຳຕອບໃຫ້ຫຼາຍໆຄົນເນາະ. ລໍລຸ້ນນຳກັນພີ່ນ້ອງ ອີກ 2 ເດືອນ ອ້າຍເກດມະນີເພິ່ນເນາະ ໃຫ້ລໍລຸ້ນນຳກັນວ່າຕຸສິດຊິໄປຊອກເງິນຢູ່ໃສເນາະ ໃຫ້ປະມານນີ້ເດີ ຄລິບນີ້ພີ່ນ້ອງເດີ. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພເດີພີ່ນ້ອງເອີຍ. ມີແນວໃດກໍຄອມເມັນກັນເຂົ້າມາເນາະ. ຖ້າມີເວລາບາງທີຊິໄປຫາຢູ່ນາ ແຕ່ຢ້ານຍາກວຽກ ມື້ນີ້ເຂົ້າຫຼາຍ ວັນຄານເນາະ ຕະຫຼາດນັດ ວັນພະຫັດເນາະ ມື້ນີ້ເຂົ້າຫຼາຍ. ເອົາ ມີຫຍັງຢາກຝາກເຖິງບໍ່ ຜູ້ຫຼັກຜູ້ໃຫຍ່? ເລີ່ມເບິ່ງ ຂອບອົກຂອບໃຈແດ່ ຜູ້ຫຼັກຜູ້ໃຫຍ່ທີ່ເປັນຫ່ວງເປັນໃຍ ຂອບອົກຂອບໃຈຫຼາຍ ເພິ່ນຢູ່ດີມີແຮງ ຄ້າຂາຍລ່ຳລວຍລ່ຳລວຍ. ສາທຸ. ມະນາວຄິດຫຍັງຢູ່ຕອນນີ້ ໃນຊ່ວງເວລາຕອນນີ້ ໃນຫົວເຮົາຄິດເລື່ອງຫຍັງ? ມີເລື່ອງດີໃຈ ມີເລື່ອງອຸກໃຈ ມີເລື່ອງກຸ້ມໃຈ ເລື່ອງຫຍັງເວົ້າສູ່ຟັງເບິ່ງ. ເລື່ອງໜຶ່ງ. ອຸກໃຈບໍ່ມີແຫຼະ. ອຸກໃຈນຳບໍ່ມີ. ບໍ່ມີ. ຜົວຊິໄປຫາເງິນກໍບໍ່ມີເງິນຄ່າລົດໃຫ້ຜົວແດ່ເນາະ. ມີແຫຼະ. ອຸກໃຈ. ອຸກໃຈ. ອຸກໃຈ ແນວກິນກໍມີເດ້ເນາະ ບໍ່ອຸກໃຈປານໃດນຳແນວກິນເນາະ. ບໍ່ອຸກໃຈປານໃດແນວກິນ. ຫຼືຖືວ່າບໍ່ມີເຮົາກໍຫາໄດ້ເນາະ ແຕ່ວ່າຫາເງິນນີ້ມັນຫາຍາກເນາະ. ຫາຍາກ. ອຸກໃຈ ງົວກໍບໍ່ຢາກຂາຍເນາະ. ງົວກໍບໍ່ຢາກຂາຍ. ແບ່ງບໍ່ ແບ່ງ ເອົານາໃຫ້ຂ້ອຍໄຮ່ໜຶ່ງ ຂ້ອຍຊື້ 2000 ໄດ້ບໍ່? ໄດ້ ໄຮ່ໜຶ່ງໄດ້. ມັນກໍຢູ່ໄກໂພດວ່າ ຊິປຸກເຮືອນປຸກຫຍັງໃສ່ກະ ທາງໄປກໍບໍ່ໄດ້ ໄກໂພດ ຢູ່ນອກໂພດ ທາງກໍຍາກ ໂຊກເປັນຫ້ວຍເປັນຮ່ອງ ເພາະວ່າຈະໄປຊື້ໄຮ່ໃກ້ຫ້ວຍ ພໍດີໄດ້ນ້ຳຫ້ວຍເຊາະໆກັດເລີຍ ມາເບິ່ງດິນລະບໍ່ເຫັນຊ້ຳ ຈັກໄປໃສ. ອົກໃຈເລື່ອງຕົວນີ້ເນາະ ບໍ່ມີເງິນເນາະ. ບໍ່ມີເງິນ. ຫາແຫຼະ ໄປຫາແຫຼະ ຄືຜົວຈະເວົ້າແຫຼະ. ເອົາ ປະມານນີ້ເດີພີ່ນ້ອງ ຂອບມຸກຂອບໃຈຫຼາຍໆ. ສະບາຍດີທຸກຄົນ ສະບາຍດີ.